ສະບາຍດີຕອນແລງຈາກໂຮຈິມິນທຸກຄົນ. ຫຼັງຈາກກິນທອດໄກ່ນ້ຳຕົກແລ້ວເນາະ, ວັນນີ້ກົບກໍຊິມາເລາະອັນນີ້ ເຂົາເອີ້ນວ່າອີ່ຫຍັງເກາະ ບຸຍວຽນ Walking Street. ຍ່າງເລາະເບິ່ງກ່ອນເນາະທຸກຄົນ. Walking Street ມັນຊິເປັນຟີລອັນ Walking Street ຢູ່ພັດທະຍາບໍ່? ແຕ່ມີກິ່ນອາຍຄ້າຍໆກັນຢູ່ເດ້, ກິ່ນອາຍຄ້າຍໆກັນຢູ່ເດ້. ແລ້ວລົດກໍກາຍໄປກາຍມາເນາະ. ມາສາດ ມາສາດກັນເຕັມເລີຍເວີຍ. ມາຍ່າງຝັ່ງນີ້ຫວາ. ແຕ່ເຂົາເຈົ້າໜ້າຈະບໍ່ຊູຊີຄືຢູ່ ຜູ້ສາວຊິບໍ່ມາດຶງໂຕຄືຢູ່ໄທເດ້ຫວາ. ຈະເປັນໂຊນຮ້ານເບຍທຸກຄົນ. ຮ້ານອາຫານ ອາຫານເຕັມເລີຍ. ດຽວສູບອີ່ຫຍັງ ມີຄົບ. ງາມເດ້ນີ້. ຮັລໂຫຼ ອາຫານຕ່າງໆ ເຊເວັນອີເລເວັນ. ເອົ້າ ມີໝ່ອງນັ່ງຢູ່ເທິງອີກ ເປັນບາເລີຍຫວາ? ບາຢູ່ເທິງ ງາມເວີຍ. ເຊເວັນອີເລເວັນຢູ່ລຸ່ມ ຢູ່ເທິງເປັນອັນບ່ອນນັ່ງຮ້ານບາ. ເຮີ້ຍ ວິວງາມເວີຍ. ງາມດີໄດ໋ນີ້. ໂອ້ ອາຫານທະເລຢູ່ຫັ້ນ Walking Street ດີແຕ່ວ່າບໍ່ມີອັນນັ້ນເນາະ ຜູ້ສາວຄືຢູ່ Walking Street ພັດທະຍາລະທຸກຄົນ. ເຣສຕໍຣານ ໂອ້ ຄຶກຄັກດີໄດ໋ເສັ້ນນີ້. ຄຶກຄັກດີເນາະ. ໂອ້ ເພງລິຂະສິດຢູ່ບໍ່ຈັກ ຕ້ອງຂຽວຍ່າງໄປກ່ອນ. ບັນໝອກບັນໝີ່ທຸກຄົນ ມີຄົບ. ໂອ້ ລະແວກຮ້ານເບຍເດ້ນີ້ ຄັກວ່າ. ເສຍ ເບິ່ງແມ່ທຸກຄົນ ພຸ້ນນະ. ງາມດີເວີຍ ຄັກຢູ່ໃດ໋. ຕ້ອງມາດິ້ງແລ້ວວະ. ໂອ້ ສຽງເພງ ລິຂະສິດ ລິຂະສິດ ລິຂະສິດ. ປ້າ ລະແວກນີ້ງາມເລີຍທຸກຄົນ ລະແວກນີ້ງາມ. ໂອ້ ຄຶກຄັກດີເລີຍທຸກຄົນ ຄັກວ່ະ. ໂອ້ຍ ຊິບໍ່ໄດ້ນັ່ງຈິບຈັກໜ້ອຍກ່ອນບໍ່ນີ້? ເປັນຈັ່ງຊີ້ ຕອນນີ້ຫາກະ 8 ໂມງແລ້ວທຸກຄົນ. ຟີລຄືຢູ່ໄທເລີຍເວີຍ ແຕ່ມີອັນນັ້ນມາຂາຍເຫຼົ້າຂາຍຫຍັງເນາະ. ມີຜູ້ສາວເຕັ້ນອັນແຄມອັນນັ້ນນີ້ໄດ໋ທຸກຄົນ ຢູ່ໜ້າຮ້ານນີ້ ຄົນກໍດຶງໂຕປານອັນນັ້ນເນາະ ໄປທ່ຽວພັດທະຍາ. ແລ້ວແຕ່ລະຮ້ານກໍຈະມີອັນນັ້ນ ໂອເຄ I just walk. ແຕ່ມີຜູ້ສາວເຕັ້ນຢູ່ທຸກຄົນ. ເບຍກໍຖືວ່າໂອເຄໄດ໋. ນະ. ຄຶກຄັກແຮງເນາະ ເຂົ້າໄປແບບຟີລຄືເຮົາໄປເຂົ້າສານເນາະ ຟີລຄ້າຍໆເຂົ້າສານກັບ Walking Street ພັດທະຍາ. ດຶງໂຕໄປແບບ ເຂົ້າຮ້ານກ່ອນ ເຂົ້າຮ້ານກ່ອນ ກິນເຫຼົ້າ ກິນເຫຼົ້າ. ຂອງກອກຂອງກິນກະຊູຊີເນາະ. ອໍ ເສັ້ນນີ້ຕ້ອງບໍ່ຫຼັບບໍ່ນອນເລີຍ ຄິດວ່າ. ເອົາຊອກນັ່ງຮ້ານຊິວໆກ່ອນ. ກົບຍ່າງໄປຈຳແລ້ວເນາະມື້ກີ້ນີ້. ບັດນີ້ເຮົາກັບຄືນທາງເກົ່າທຸກຄົນ. ຊອກແບບບ່ອນນັ່ງຊິວໆເອົາ. ເອີ້ນແກັບເນາະທຸກຄົນ ຈະໄປອີກບ່ອນໜຶ່ງ ບ່ອນທີສອງຕໍ່ທຸກຄົນ. ຮູ້ສຶກວ່າຍັງບໍ່ຢາກກິນເບຍຈັ່ງໃດພຸ້ນລະ. ເອີ້ນແກັບເອົາ. ດຽວມື້ອື່ນກ່ອນຊະ. ມື້ນີ້ພັກຜ່ອນກ່ອນ ເຮົາມາເຊີເວກ່ອນ ຜູ້ສາວເຕັ້ນກໍໜ້າຮັກຢູ່. ຄຶກຄັກເນາະທຸກຄົນ. ຕອນນີ້ກົບກຳລັງຈະໄປສວນສາທາລະນະທຸກຄົນ. ມັນເປັນແຄມນ້ຳເນາະ ມັນຈະເຫັນແບບເປັນວິວເມືອງ ເປັນຕຶກ ເປັນອີ່ຫຍັງຕ່າງໆ ຈະງາມເນາະ. ຕອນນີ້ Saigon Riverfront Park ສວນສາທາລະນະ ດ້ານໜ້າຂອງນ້ຳ ເອີຍ ສວນສາທາລະນະໄຊງ່ອນທຸກຄົນ. ໂອ້ຍ ຍອມຮັບລົດຫຼາຍອີ່ຫຼີທຸກຄົນ. ອັນນີ້ 8 ໂມງເຄິ່ງເນາະ. ຈະງາມເດ້ ມັກເດ້. ອັນນີ້ມັນແບບມັນໃໝ່ສຳລັບກົບເນາະທຸກຄົນ. ມື້ກີ້ກໍຍ່າງໄປເຈີອັນນັ້ນອັນນີ້ ແບບ ໂອ້. ຟີລຄືຟີລິບປິນເລີຍເດ້. ຕອນເຮົານັ່ງລົດຈັກແກັບຈັ່ງຊີ້ຢູ່ຟີລິບປິນເນາະ ມັນກໍເປັນຈັ່ງຊີ້ແຫຼະທຸກຄົນ ຢູ່ມະນີລາ. ໂອ້ ຈະເລີນບ້ານເຂົານະ. ໄຟແສງສີງາມຕາເນາະ ນະ. ເບິ່ງຕຶກກຳລັງສ້າງ. ໂອ້ ມີກິ່ນອາຍຄືກຸງເທບອ່ອນໆນີ້ແຫຼະ ມາລະແວກຕຶກສູງໆນີ້ແຫຼະ ຄືມາເລເຊຍແດ່. ອັນນີ້ໜ້າຈະເປັນຈຸດໜຶ່ງທີ່ເຂົາເຈົ້າມາຖ່າຍຮູບທຸກຄົນ ເບິ່ງແມ ຜູ້ສາວມາຖ່າຍຮູບເຕັມເລີຍ. ໂອ້ ຮູ້ສຶກວ່າເມືອງໂຮຈິມິນນີ້ໃຫຍ່ກວ່າຮາໂນ້ຍເວີຍທຸກຄົນ ໃຫຍ່ໂພດເລີຍນີ້. ປີບ ປີບ ເອົ້າ ກຸຫຼາບແດງ ເອົ້າ ອໍ ລະແວກ ໜ້າຈະແມ່ນລະແວກນີ້. ເຂົາມາຖ່າຍຮູບອີ່ຫຍັງແທ້ນີ້? ກົບມານີ້ນະທຸກຄົນ ມາຫວຽດນີ້ ເຮົາຍັງບໍ່ໄດ້ເບິ່ງຂໍ້ມູນເດ້ທຸກຄົນ ແບບຄຶດຢາກມາກໍມາເນາະ ໂຮຈິມິນ ແບບຄ້າຍໆແບບເຮົາຈະບໍ່ໄປຊອກຂໍ້ມູນໃຫ້ຫຼາຍໆກ່ອນ ເຮົາມັກແບບໄປເຊີໄພທາງໜ້າເອົານະ. ມາຮອດປຶບກໍຈຶ່ງຊອກວ່າຊິໄປໃສ. ໂອ້ ຍອມຮັບ ຍອມຮັບ ຈະເລີນ. Times Square ໂອ້ Times Square ຫວຽດ ຕຶກແບບຢູ່ນິວຢອກບໍ? ນີ້ ລາອອດ ລາໂຊເຊ. ໂຣເລັກທຸກຄົນ ລະແວກນີ້ມັນແບຣນຫຼູບໍ່ຈັກ. ໂອ້ ເດ້ ມັນເປັນເຫັນຂົວທຸກຄົນ ມັນຈະງາມເນາະ. ຄົນກໍມາຫຼາຍແຫຼະ ນັ່ງລົດມາກໍເທົ່າໃດ ຊາວເທົ່າໃດ? ຊາວປາຍພັນທຸກຄົນ ປະມານ 1 ດອນນະ. ໂອ້ ໃຫຍ່ເວີຍ. ເມືອງທີ່ວ່າກົບຢາກກັບມາຊ້ຳແນ່ນອນ ເມືອງນີ້. ຊິຕີ້ທົວກໍເປັນຕາເນາະ. ເຮົາເຊົ່າລົດຕູ້ຫັ້ນ ລົດບັສຫັ້ນ ລົດຕູ້ວ່າຊັ້ນ ລົດບັສ ລົດເມເນາະທຸກຄົນ. ແລ້ວກະເລາະຊິຕີ້ທົວ ໂອ້ ລະແວກນີ້ ຕຶກສູງງາມເດ້ນີ້. ພຸ້ນນະ ໂອ້ ລະແວກນີ້ແຮ່ງອັນນັ້ນເລີຍ ແຮ່ງຈະເລີນທຸກຄົນ. ຈະເລີນອີ່ຫຼີ. ແຕ່ຂວາ ສວນສາທາລະນະຫັ້ນຢູ່ຝັ່ງພຸ້ນທຸກຄົນ. ເຂົາມັກຖ່າຍຮູບ ໂອ້ ຂຶ້ນຂົວໄປ. ສວຍຄັບ ງາມ ງາມ ງາມທຸກຄົນ ຕອນກາງຄືນ. ໂອ້ ຈະເລີນຂະໜາດ ຈະເລີນກວ່າທີ່ຄິດທຸກຄົນ. ພຸ້ນນະ ລະແວກນັ້ນເປັນຕຶກສູງໆເບິດເລີຍ ພຸ້ນນະ ເຫັນບໍ່ ເປັນຕຶກເບິດເລີຍເດ້ຫັ້ນ. ວ້າວ ໂຄດຫຼູຫຼາໝາເຫົ່າເລີຍ. ຈະເລີນໃດ ເບິ່ງແມ ຕຶກອາຄານບ້ານ ຕຶກເຂົາ ຄ້າຍໆມາເລເຊຍແດ່ເນາະ ຄ້າຍຫຼາຍປະເທດເລີຍຕອນນີ້ ຄ້າຍໆກຸງເທບແດ່. ຄອນໂດວະນີ້ ເພາະວ່າຄົນຢູ່ເຕັມ ກໍຢູ່ເຕັມອີ່ຫຼີເດ້ເນາະ ເພາະວ່າຄົນຢູ່ນີ້ ປະຊາກອນຢູ່ໂຮຈິມິນນີ້ 14 ລ້ານຄົນເດ້ທຸກຄົນ. ມັນແອອັດເນາະ ຕ້ອງໄດ້ຢູ່ຄອນໂດເປັນຕຶກຈັ່ງຊີ້ ຕຶກໂຮງການ ຕຶກອີ່ຫຍັງນີ້. ນີ້ທຸກຄົນ ຮ້ານອັນຄອບຟີນີ້ນະ ຮ້ານກາເຟນະ ຈະແບບຄົນຫວຽດມັກກິນກາເຟຕອນຄ່ຳເນາະ. ນີ້ ຄົນມານັ່ງເຕັມເລີຍທຸກຄົນ. ອັນນີ້ເປັນສວນສາທາລະນະໄຊງ່ອນ ຟຣອນຣິເວີ ຢູ່ໜ້າແມ່ນ້ຳເນາະນີ້ເນາະ. ກົບກັນມາຮອດແລ້ວກໍນັ່ງຊາກແບັດອີ່ຫຍັງຢູ່ທຸກຄົນ ດົນເຕີບ. ລອງໄປຝັ່ງພຸ້ນເບິ່ງ. ປ້າ ປານຄົນລະໂລກເດ້ເນາະທຸກຄົນ. ມືດບໍ່ວະ? ທຸກຄົນປ່ຽນໂໝດແລ້ວເນາະ ໃສ່ໂໝດກາງຄືນກໍແຈ້ງຂຶ້ນມາແລ້ວ. ຄົນກໍເອົາສາດເອົາຫຍັງມາປູນັ່ງ ແລ້ວກໍມີສະຕາບັກ ຈະເຫັນຂົວນີ້ເນາະ. ປ້າ ປານສິງກະໂປເລີຍເດ້ນີ້. ແຕ່ວ່າຈີນກົບກໍບໍ່ເຄີຍໄປເນາະ ນະ ມັນເປັນຟີລຄ້າຍໆຄືຢູ່ທີ່ເຂົາເຈົ້າຖ່າຍຮູບກັບແມ່ນ້ຳ ໄປແລ້ວເຫັນຕຶກເນາະ. ງາມ. ງາມ ເຫັນຂົວນີ້. ຄົນມານັ່ງກິນສະຕາບັກ ແລ້ວຖ່າຍຮູບເຕັມເລີຍທຸກຄົນ. ມີເຮືອເນາະຢູ່ຫັ້ນ. ຄັນເບິ່ງແຕ່ມຸມແລກຈັ່ງຊີ້ນະ ບໍ່ໄດ້ຄືວ່າຢູ່ຫວຽດເດ້ນີ້. ຫຼຽວໄປເຫັນທາມສະແຄວ. ເປັນຕາມາແລ່ນຫຼິ້ນເດ້ທຸກຄົນ ຕອນ ນເຊົ້າຕອນແລງເນາະ. ງາມ ຕອນກາງຄືນຈະງາມເນາະ ເປີດໄຟເດ້. ມຸມອັນຢູ່ໄທກໍມີເນາະ ວິວເດ້ ແມ່ນ້ຳເຈົ້າພະຍາກັບອັນຊີຄອນສະຫຍາມ ໄອຄອນເນາະ ໄອຄອນສະຫຍາມ. ຕອນນັ້ນກົບຍັງບໍ່ເຄີຍໄປຈັກເທື່ອທຸກຄົນ ບໍ່ຮູ້ວ່າວິວງາມແບບນີ້ຫຼືບໍ່ເນາະ. ງາມເດ້ ເບິ່ງແມ້. ພຸ້ນ ຕຶກເບິດເນາະ ຝັ່ງນີ້ເປັນຕຶກເບິດ ນີ້ຕຶກເບິດທຸກຄົນ. ຝັ່ງນີ້ກຳລັງແປງກໍມີ ກຳລັງແປງກໍມີຕຶກນີ້ເນາະ. ໂອ້ ໃຫຍ່ ໃຫຍ່ ພັດທະນາແຮງອີ່ຫຼີທຸກຄົນ. ອັນນີ້ເປັນມຸມຂົວເນາະທຸກຄົນເນາະ ຂົວນີ້ງາມເດ້ ເອົາໄຟໃສ່ ເອົາຫຍັງໃສ່ລະງາມ. ຈະມີທຸງຊາດຫວຽດນາມໃສ່. ງາມກວ່າຂົວກັບຜູ້ສາວມາຖ່າຍຮູບຢູ່ຂົວເນາະ. ສາວຫວຽດໜ້າຮັກນະ ມີແຕ່ຄົນງາມໆ. ເຮລໂລ ມີແຕ່ຄົນງາມໆ. ໂອ້ ບໍ່ຢາກກັບລາວເລີຍເວີຍ. ວິວນີ້ງາມເນາະ. ນີ້ເປັນທຸງຫວຽດຢູ່ເທິງ ແລະ ຂົວ. ອັນນີ້ແມ່ນທະເລບໍ່ວະ? ບໍ່ຮູ້ວ່າແມ່ນຫຍັງເນາະ ໜ້າຈະເປັນທະເລ. ງາມ. ກົບແນະນຳເດີທຸກຄົນ ຜູ້ໃດຄົນລາວຢູ່ຕ່າງປະເທດເນາະ ຕ້ອງມາທ່ຽວໂຮຈິມິນທຸກຄົນ ຈະເລີນອີ່ຫຼີ. ໂອ້ ທຸກຄົນ ມີຊື້ທົວເນາະ ລ່ອງເຮືອ 45 ນາທີ ແຕ່ບໍ່ຮູ້ລາຄາເທົ່າໃດ. ໂອ້ ເຂົາເຈົ້າມັກກິນກາເຟຂະໜາດເນາະ ຄົນຫວຽດເນາະ. ອັນນີ້ໃຫຍ່ເດ້ນີ້ພຸ້ນ. ເອົາ ທຸກຄົນ ດຽວກົບຊິກັບໄປໝ່ອງພັກກ່ອນເນາະທຸກຄົນ ເມື່ອຍແລ້ວ ໄປຕັດຄລິບອີ່ຫຍັງກ່ອນ. ຖືວ່າມື້ນີ້ກໍພາທຸກຄົນເລາະອັນໄນມາເກັດເນາະທຸກຄົນ. ຊື່ຫຍັງລະວະ? ກະແປກຕາດີເນາະ. ຊື່ຫຍັງໄນມາເກັດລະ? ອັນໂຕນຟີລແບບເຂົ້າສານຢູ່ໄທເນາະ ມັນກະຄັກເດ້. ໂອດີ ໂອ ບຸຍວຽນ ບຸຍວຽນວອກກິງສະຕຣີດ ກໍຖືວ່າຄັກເດ້. ແລະເບຍກະຖືກຢູ່ 25 20 ປາຍເນາະ ຫຼັກ 20 ທຸກຄົນ ເບຍຖືວ່າໂອເຄ. ແລ້ວກໍມາສະຖານທີ່ທີສອງ ກໍຄືຕົວນີ້ ໄຊງ່ອນຟອນຣິເວີ ທຸກຄົນ. ກໍເປັນສອງຈຸດເນາະ ທີ່ວ່າໄປເຊັກອິນທຸກຄົນມື້ນີ້. ຕົວນີ້ກໍງາມ ກໍບໍ່ຄິດວ່າໂຮຈິມິນຊິມີຕຶກສູງປານນີ້ທຸກຄົນ. ຈະເລີນຂະໜາດທຸກຄົນ ເກີນທີ່ຄິດ ອີ່ຫຼີ ເກີນທີ່ຄິດ. ເພາະວ່າເຮົາຫັ້ນໄປເຫັນຮາໂນ້ຍແລ້ວເນາະທຸກຄົນເນາະ ຕົວເມືອງ ເຮົາວ່າ ມັນກໍຈະເລີນ ແຕ່ບໍ່ໄດ້ຄິດວ່າໂຮຈິມິນຊິຈະເລີນກ່ອນຮາໂນ້ຍນະທຸກຄົນ ຊິມີຕຶກສູງໆຫຼາຍໆແບບນີ້ນະ ຈົນແບບ ໂອ້ ເປັນສິ່ງທີ່ວ່າ ໂອ້ ວ້າວ ທຸກຄົນ ຕ້ອງມາເບິ່ງດ້ວຍໂຕເອງເນາະທຸກຄົນ. ແລະທຸກຄົນວ່າຈະເລີນບໍ່? ລອງຄອມເມັນມາເບິ່ງທຸກຄົນ ແຕ່ວ່າຕຶກສູງແຮງເນາະ. ບາຍບາຍ ເຈີກັນຄລິບໜ້າທຸກຄົນ ບາຍບາຍ.